ອອກມາຂາຍແລ້ວ ອອກມາຂາຍແລ້ວ ບາດນີ້ ມາຊ້າກໍດີກວ່າບໍ່ມາ ມານຳຫຼັງໝູ່ພີ່ນ້ອງເອີຍ ເພື່ອຊິແລ້ວ. ມີສົ້ມຕອກ ສົ້ມຕຳເດີ ຕຳເຂົ້າໂພດກໍມີ ຕຳກຸ້ງສົດກໍມີ ຕຳໝາກແຕງ ຕຳໝາກຖົ່ວ ມີຄົບໝົດ ຕຳເຂົ້າປຸ້ນ ປະເພດຕຳລະແມ່ນມົນຂາຍພີ່ນ້ອງ ອົນລະຂາຍ ປີ້ງຂາຍຈ້າ ມີຕູດໄກ່ ມື້ນີ້ກໍມີຫົວໃຈ ມີເອັນ ມື້ນີ້ເນາະ. ລູກຂ້ອຍກໍຮ້າຍ ຂ້ອຍໂວເວກໂວເວກຢູ່ພຸ້ນ ທາງໃນພຸ້ນ ແລ້ວກໍຫຼົກງອກໃຫ້ກັນທາງນະ. ສະບາຍດີເດີ ໃສ່ແວ່ນຂະຫຍາຍອີກໄດ້ ຫຼົກງອກກັນ. ສະບາຍດີຈ້າປ້າລຸງ. ມີເຂົ້າໂພດພີ່ນ້ອງເອີຍ ມັນນຳ ກຳລັງປີ້ງມັນກໍໄດ້ ມີໄຂ່ລູກນຳເດີພີ່ນ້ອງເດີ ອົນກໍມີຫຼາຍພີ່ນ້ອງເອີຍ ເລືອກເລີຍ. ອາຫານຫຼາກຫຼາຍ ປະເພດຕຳກໍມີຫຼາຍຢ່າງ ປະເພດຕຳກໍໄດ້. ໜຶ້ງເຂົ້າໜຽວນຳໄປ ຊື້ກັບກິນ ບໍ່ມີເຂົ້າ. ເດ້ເຂົ້າ ເຕັມຕິບຢູ່ຫາ ເຂົ້າໜຽວນະ. ຕຳ ດຽວຊິອຸດໜູນມົນພີ່ນ້ອງເອີຍ ຖ້າອັນນັ້ນກ່ອນ ຂາຍຂອງກ່ອນ ຂາຍຂອງກໍອຸດໜູນໄດ້. ມື້ຂ້ອຍຂາຍແລກໆ ກະເອື້ອຍຂ້ອຍນີ້ແຫຼະ ຄົນແລກມາອຸດໜູນກັບແມ່ເຖົ້ານ້ອຍ. ແຂກຫຼາຍແລ້ວເດ້ ແຂກຫາລໍຢູ່ພີ່ນ້ອງ. ຊິເອົາຕຳຫຍັງກໍຊິຕຳໃຫ້ ມື້ແລງຈ່າຍກໍໄດ້. ວ່າຢາກຕຳກຸ້ງຊອກກຸ້ງສົດພຸ້ນແລ້ວ ຢາກເນາະ. ສົດ 50. ໂອ້ຍ ຕຳກຸ້ງສົດແຫຼະ ແຕ່ວ່າຂ້ອຍຢາກກິນກັບລູກແຫຼະ ໄປຮັບເອົາລູກມາກ່ອນ ເຖົ້າບອນມາກ່ອນ ໃຫ້ເຖົ້າບອນກິນນຳ. ເຫັນວ່າຈົ່ມ ເຫັນວ່າຮ້າຍ ກໍຄິດຮອດແພງມັນຢູ່ ລູກກໍໄດ້ເນາະ. ແມ່ນຫຍັງ ອັນມັນໜັງອັນນີ້ຫາ. ແກ່ໄປໃສ່ລູກແມ່ຊິຂາຍຂອງໃດ. ຫັ້ນ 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 ຕິກ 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 ກິກ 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 ໄປເອົາ ໄປເອົາ ຂຽວໄປເອົາ ແລ້ວແມ່ນຫຍັງລະຢາກໄດ້ມາໃຫ້ຢູ່ນີ້ຫາ. ຕາຍແລ້ວ ສົງໄສຢາກເກັບຊີກ ອັນນັ້ນ ຊີ້ນອັນນີ້ຫາ. ແມ່ນຫຍັງ ໄປເອົາມາ. ນີ້ແຫຼະແນວມັນຢາກໄດ້ນີ້ ນີ້ມັນແລ່ນມານີ້ ມັນບໍ່ສຸກລູກ ບໍ່ມີ ມັນບໍ່ມີຕົວສຸກ ໝາກແດງໆແຫຼະ ຢາກໄດ້ໝາກມອນຮ້າຍຢູ່. ເນາະ ເອົາ ໄປສະໄປ ມັນໝົດ ມັນບໍ່ມີ ບໍ່ມີ ມັນຍັງ ມັນສຸກ ມັນບໍ່ທັນສຸກ ມັນຍັງ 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 ອີ ມັນຍັງ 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 ມັນຍັງ. ມາ ມາ ພີ່ນ້ອງ ເອົາບໍ່ໄຂ່ລູກນັ້ນ ບໍ່ຊື້ຊ່ອຍ ເອົາໄປເລີຍ ໃຫ້ຄົນໜ້ອຍແຫຼະ. ສະບາຍດີພີ່ນ້ອງ ຄົນໜ້ອຍແມ່ ໄປສົ່ງເດີ ເນາະ ໄປສົ່ງເດີ ຕາມເອງເດ້ ຕາມເອງ. ໂອເຄ ໂອເຄຊະ. ຈ່າຍກ່ອນນະ ໃຫ້ດອກ ຂອບໃຈເດີ ອຸດໜູນຫັ້ນ. ເຮົາຊິໄປຮັບເອົາລູກເຮົາຮອດແລ້ວບໍ່ 3 ໂມງເຄິ່ງນະ ຮອດແລ້ວ ມັນຊິຮອດແລ້ວ ອົດເລີຍ 3 ໂມງເຄິ່ງແລ້ວນີ້ ມຶງມາຫາບັກບອນມາເລີຍ. ແມ່ນໆ ພໍດີເລີຍ ມຶງມານະ. ນັ້ນນະ ໃຫ້ມັນເດີບົນ 3 ໂມງເຄິ່ງນີ້ຊິເມືອ ໄປຕຳໄດ້ບົນ ຕຳໃຫ້ເອື້ອຍນ້ອຍໄປສົ່ງໃຫ້. ຫາບັກບອນມາເລີຍ. ໂອເຄ ໂອເຄ ຂາຍຈ້າ ເປັນຈ້າຫົວໃຈ ອຸດໜູນມາແດ່ ຊື້ຊ່ອຍເຮົາບໍ່ 10,000 ນັ້ນ ຊ່ອຍມີແຕ່ 10 ເອົາ 20,000 ຊື້ຊ່ອຍເຮົາບໍ່? ຕາມກັນເລື້ອຍໆ ໂອ້ຍ ຢາກຈັ່ງຊັ້ນ ຈາກຫົວໃຈ ມັນບໍ່ແມ່ນເອັນ ຈາກຫົວໃຈກັບເອັນຫັ້ນແຫຼ້ວ ສົມກັນ ເອັນມັນກິນຍາກ ເອັນຢາກໄດ້. ຊິໃຫ້ເຮົາ 20,000 ໂອເຄ. ຂ້ອຍຕຳບໍ່ເຜັດນີ້ແຫຼະ ອ້າຍຂ້ອຍມັນບໍ່ກິນເຜັດ ຂ້ອຍຕຳ ຕຳ ຕຳເລີຍ. ເອີ ເພິ່ນຊິໃຫ້ຄ່າໄປສົ່ງ 20,000 ພີ່ນ້ອງ ອ້າຍເບິ້ນ. ໂອເຄ ໂອເຄ ພໍດີຂ້ອຍໄປຮັບເອົາລູກຂ້ອຍເລີຍ. ອັນນີ້ໃຫ້ໄອ້ເບິ້ນໄປສົ່ງ. ເອີ ບໍ່ກິນເຜັດ ເຈົ້າກໍຈັດໃຫ້ລາວໂລດແຫຼະເອື້ອຍ. ໃສ່ສາມໜ່ວຍພໍ. ມີອໍເດີເຂົ້າແລ້ວເດີພີ່ນ້ອງເດີ. ຈັກຄົກແລ້ວມື້ນີ້? ສາມສີ່ຄົກແລ້ວ. ສາມສີ່ຄົກເລີຍເດ້. ຫຼາຍຄົກຢູ່ນະ. ມັນເວົ້ານ້ອງ ມັນໂປະໆ ໂປະໆ ໄປທາງແພງນ້ອງ ຄົນໃດ ແພງ. ເອີ ຄົນກໍມີອ້າຍດີລະຫວາ ໂຕນະ. ກໍດີແຫຼະ. ເອີ ເຮົາເຕັມຫົວເບິ່ງ. 20,000 ເອີ ມຶງບໍ່ໄດ້ຊື້ຄອຍ ມັນໃຫ້ມຶງຮອດ 20,000. ເບິ່ງມຶງແລ້ວ ມຶງບໍ່ມີເງິນນະ ມັນ ມີເງິນບໍ່ ໂອນບໍ່ ບໍ່ມີບໍ່ເງິນ. ອ້າວ ຄືຖາມເຮົາ ເຮົາບໍ່ມີແລ້ວ ເຮົາຢາກຊື້ນົມໃຫ້ລູກ ນົມບໍ່ມີ. ຈະເອົາໄປຊອງຢາ ເວົ້າໄດ້ວ່າ 50,000 ເດີ ເອົາ 50 ແລ້ວມຶງເອົາໝົດເທົ່າໃດວະ? ກູເບິ່ງໜ້າມຶງ ກູເບິ່ງຄັກແລ້ວ ມຶງບໍ່ມີເງິນ ໜ້າຂີ້ທຸກໜ້າມຶງນະ ກູເບິ່ງຄັກແລ້ວ. ອ້າວ ເງິນນະມຶງໃຫ້ເອົາໄປ ນ້ອຍເງິນໃຫຍ່ ໂອ້ຍ ທຸກ ໜ້າຂີ້ທຸກກວ່າ. ມັນເຈັບເນາະ ມັນເອົາເງິນຍັງໄດ້ ໂອ້ ຂາຍຖ່ານເຕົາໜຶ່ງ 700,000 800,000. ໄມ້ອີກ ບາງທີລາວໄດ້ເງິນ ເວລາລາວຂາຍໄມ້ໄດ້ 600,000 ລາວຍັງໃຫ້ເຮົາ 20,000. ກູບໍ່ໃຊ້ໜີ້ມົນເດ້ ກູຢືມໜີ້ມົນ ເປັນວ່າມື້ລະຢືມເຈົ້າ ຢືມໄດ້ ເອີ ກູກໍໃຫ້ມົນໄດ້ 200,000 ແລ້ວ ເດ້ ອັນນ້ອຍ ແຕ່ບໍ່ມີເງິນໃດເລີຍ. ໂອ້ຍ ນີ້ກູໄດ້ເງິນກັບມຶງເບິດ ກູກ່ອນ ກູຊິຊື້ໃຫ້ກິນດອກ. ອັນນີ້ແຍ່ໆ ວະ ບໍ່ໄດ້ຊື້ໃຫ້ໂຕໄວ້ບ້ານເຂົາ ໜ້າຂາຍບໍ່ໄດ້ 5,000 ແລ້ວ. ແຍ່ໆ ຢູ່ພີ່ນ້ອງເອີຍ ກໍໄດ້ ໂອ້ຍ ເບິ່ງໃຫ້ອັນນັ້ນເດີ ປີ້ງຈາມຂ້ອຍນີ້ເຮັດໄຟໄໝ້ເດີ ຂ້ອຍໄປສົ່ງອັນອໍເດີກ່ອນ. ນັ້ນແຫຼະ ແຕ່ແນວຢາກເຮັດກໍມັນຈຶ່ງຊ້າ ພີ່ນ້ອງເອີຍ ຂ້ອຍກໍໄດ້. ນ້ອງທອງເພິ່ນຢືນປີ້ງມັນເດີພີ່ນ້ອງເດີ ເພິ່ນກໍປີ້ງຈາມ. ຕູບໄກ່ກໍມີເດີ ຕູບໄກ່ເດີເຈົ້າ. ເອົາຕົວນີ້ອອກ ເອົາຕູບໄກ່ມາຕັ້ງ ມາຍ່າງຕໍ່. ມົນ ຍ່າງພົມແດງເຂົ້າຫາມົນ. ເອົາ ຈົກເອົານັ້ນ ຖົງແດງນະ ເອົາໄປແລ້ວພີ່ນ້ອງເອີຍ. ຄລິບນີ້ມົນລາວຕຳແລ້ວເດີ ຂ້ອຍໄປສົ່ງເຄື່ອງກ່ອນ ມີອໍເດີເຂົ້າພີ່ນ້ອງເອີຍ. ແຕ່ຄ່າໄປສົ່ງ 20 ພັນພີ່ນ້ອງ. ເອົາໝົດຊ່ວງນີ້ ເອົາໝົດຊ່ວງນີ້ ໂກກບໍ່ ຊ່ວງນີ້ໂກກ ເອົາໝົດ. ເອົາ ລາແລ້ວພີ່ນ້ອງເອີຍ. ຄລິບນີ້ກໍອອກມາຂາຍເຄື່ອງຂາຍຂອງຄືເກົ່າ ແຕ່ມາຊ້າກ່ອນ ມາຊ້າກວ່າໝູ່ພີ່ນ້ອງ ກໍດີກວ່າບໍ່ອອກມາເນາະພີ່ນ້ອງເນາະ. ເກັບສິບເກັບຊາວ.